ສົ້ງກ່ອນນີ້ ຕັດສົ້ງໃຫ້ສາມີ ເອົາສີນີ້ເພິ່ນວ່າ ເອົາມາຂີດນີ້ ທາງເທິງນີ້ ລົງໄປ 5 ເຊັນ ໂຕນີ້ ຂີດອອກຂ້າງໄວ້ນີ້ກໍປະມານ 2 ນີ້ເນາະ ຂີດໄວ້ ລົງເປົ້າ ເປົ້າ 26 ແບ່ງເຄິ່ງ ພໍດີໄດ້ 13 ໄດ້ 13 ແລ້ວກໍມາໝາຍໄວ້ 13 ເອົາຂຶ້ນເປົ້າ 3 ຈາກ 13 ເອົາຂຶ້ນມາ 3 ເປົ້າ ເສັ້ນເປົ້າ ເອົາຂຶ້ນ 3 ແລ້ວກໍເສັ້ນ ເອົາຂຶ້ນ 3 ແລ້ວກໍເສັ້ນທ້າຍ ພໍດີເອົາຂຶ້ນເສັ້ນທ້າຍກໍ 3 ມາແບ່ງເຄິ່ງ 3 ແບ່ງເຄິ່ງ ພໍດີໄດ້ 1 ເຄິ່ງ ເສັ້ນ 10 ລົງ 10 ແທກແອວ ແອວ 32 ຫານ 4 ໄດ້ 8 8 ມາບວກກີບ 2 ກີບ ກີບເພີ່ມອີກ 2 ກີບ ພໍດີເປັນ 10 ທ້າຍ 38 ມາຫານ 4 ໄດ້ຢູ່ 9 ເຄິ່ງ 9 ເຄິ່ງມາບວກໃຫ້ກີບ ພໍດີເອົາ 10 ເຄິ່ງ 10 ເຄິ່ງ ອອກມາ 10 ເຄິ່ງ ເຮົາກໍເລີຍເອົາມາແບ່ງ ມາແບ່ງສອງສ່ວນ ຫາຈຸດເປົ້າ 12 ຫານ 2 ໄດ້ 6 ໝາຍ 6 ໄວ້ ມາແທກເບິ່ງແຕ່ເຄິ່ງ ແບ່ງເຄິ່ງມາຫາລິມຜ້າ ພໍດີໄດ້ຢູ່ 6 ເຄິ່ງ ເຮົາກໍເອົາມາຂຶ້ນເທິງ ເຮົາກໍເອົາມາໃຫ້ມັນສະເໝີກັນ ເປັນ 6 ເຄິ່ງເລີຍ. ຕົວນີ້ເຮົາກໍເອົາ 6 ເຄິ່ງຄືກັນ ໝາຍໄວ້ແຕ່ລິມຜ້າ ແລ້ວເຮົາກໍຂີດໄດ້ເສັ້ນເຄິ່ງກາງທາງເທິງຫາລຸ່ມ ເຮົາກໍຈະມາຂີດເສັ້ນທ້າຍຫາແອວ ໃສ່ກັນເລີຍ. ແລ້ວເຮົາກໍຈະມາເອົາປາກຖົງ 1 ເຄິ່ງ ມາລົງປາກຖົງກໍ